ກະໄດ້ວ່າ ໂຕເຮົາກະລວມໄດ້ຫັ້ນ ໜຶ່ງຢູ່ໃນຈຳນວນດັ່ງກ່າວນັ້ນນະ ໃນສິ່ງທີ່ມີຊີວິດ. ເຮົາກໍເປັນຜູ້ໜຶ່ງຄືກັນທີ່ມີຄວາມທຸກຄືເຂົາຊັ້ນ. ເຮົາກໍເປັນຜູ້ໜຶ່ງທີ່ມີໂອກາດທີ່ຈະປະຕິບັດທຳອີກ. ແຕ່ບາງຊີວິດມັນກໍດ້ອຍໂອກາດໃຫ້ພວກເຂົາ ເຊັ່ນວ່າພວກສັດນະລົກ, ເປດ, ອະສຸລະກາຍ, ສັດເດຍລະສານນະ. ຕອນແລກໆກະເຮົາສຳຜັດດ້ວຍຕາເນື້ອ ເຮົາບໍ່ເຫັນນະ. ບັດມາຖືກຊ່ວງອັນນີ້ແຫຼະ ຈຶ່ງຮູ້ວ່າສຳພະເວສີ ຫຼືວ່າພວກອະສຸລະກາຍຊີ້ ມັນມີນະ. ຕອນວ່າວິນຍານມາເຂົ້າສິງແມ່ອອກແອນນານີ້ນະ ກໍໄດ້ຮູ້ວ່າ ໂອ້ຍ ພະພຸດທະເຈົ້າເພິ່ນບອກໄວ້ 31 ພົບພູມນີ້ ເຊື່ອເລີຍບັດນີ້ ເຊື່ອຄັກຊະແນ່ ແຕ່ເຊື່ອແທ້ເຊື່ອວ່າ ວ່າໃນ 31 ພົບພູມນີ້ ແຕ່ລະດວງຈິດ ແຕ່ລະສິ່ງແຕ່ລະຢ່າງ ແຕ່ລະສິ່ງທີ່ມີຊີວິດ ຫຼືບໍ່ມີຊີວິດຈັ່ງຊີ້ນະ ມີຂັນແລະບໍ່ມີຂັນຈັ່ງຊີ້ນະ ມີຂັນໜຶ່ງ ສອງຂັນ ສາມຂັນ ຫຼືຫ້າຂັນຈັ່ງຊີ້ນະ ມີຮູບມີນາມຈັ່ງຊີ້ ກໍໄດ້ວ່າ ມັນມີແທ້ ສິ່ງດັ່ງກ່າວນັ້ນນະ. ບັດນີ້ຕົວຢ່າງວ່າເຮົາມີໂອກາດໄດ້ຟັງທຳ ເຮົາມີໂອກາດໄດ້ຮູ້ແລ້ວວ່າ ເຮົາເຂົ້າໃຈວ່າ ສິ່ງພວກນັ້ນມັນມີຢູ່. ເຮົາສັງເກດເບິ່ງພວກນະລົກຈັ່ງຊີ້ນະ ມັນຄືຊິທຸກທໍລະມານຂະໜາດນະ. ພວກນະລົກຈັ່ງຊີ້ ມັນຄືຊິລຳບາກ. ມັນຫຍັບຂຶ້ນມາໃກ້ໆ ໃກ້ຊິດເຮົາຈັ່ງຊີ້ນະ ຄືເພິ່ນວ່າອະບາຍະພູມສີ່ ເປດ ອະສຸລະກາຍ ແລ້ວກະສັດເດຍລະສານນີ້ນະ. ແຕ່ເຮົາມາເຫັນພວກສັດເດຍລະສານທີ່ໃກ້ຊິດເຮົາຈັ່ງຊີ້ ກໍຍັງຮູ້ວ່າເຂົາທຸກສ່ຳໃດລະນະ. ເຊັ່ນວ່າເປັນໝູ ໝາ ເປັດ ໄກ່ ງົວ ຄວາຍ ມ້າ ອີ່ຫຍັງຕ່າງໆນີ້ນະ ມັນສ່ຳນີ້ ມັນກໍຍັງທຸກສ່ຳນີ້ແລ້ວ. ບັດມາຫຍັບຂຶ້ນມາອີກ ມາຫາເຮົາຊີ້ ຄືຄົນໃກ້ຊິດເຮົາ ເປັນມະນຸດດ້ວຍກັນຈັ່ງຊີ້ນະ ຜູ້ທີ່ມີອິນຊີ ເອີ້ນວ່າມີອາຍະຕະນະຄົບຈັ່ງຊີ້ນະ ແຕ່ວ່າບໍ່ເຫັນຄວາມສຳຄັນ ແລະກະບໍ່ເຂົ້າມາປະຕິບັດທຳ ຫຼືວ່າບໍ່ໃຫ້ສົນໃຈໃນການຟັງເທດຟັງທຳ ໃນການຮັກສາສິນພາວະນາຈັ່ງຊີ້ ໂອ້ ຈັດເປັນພວກນີ້ ພວກປະໝາດ ແລ້ວກະເອີ້ນວ່າມັນທຸກຫັ້ນນະ. ທຸກແບບໃດ? ທຸກແບບວ່າ ແບບວ່າຢູ່ກັບອັນນັ້ນນະ ສົມທຽບວ່າ ມີເຂົ້າເປືອກແບບດຽວກັບໝາມັນນອນເກືອກເຂົ້າເປືອກຫັ້ນນະ ແຕ່ບໍ່ຮູ້ຈັກກິນຊັ້ນນະ. ເໝືອນລີງມັນນອນເກືອກກອງເງິນກອງທອງຊັ້ນນະ. ມັນບໍ່ຮູ້ຈັກໃຊ້ນະ ກໍໄດ້ຫຼຸໂຕນ ກໍໄດ້ສົງສານຊັ້ນນະ ວ່າພະພຸດທະເຈົ້າວ່າ ໃນໂລກນີ້ ໃນສິ່ງດັ່ງກ່າວນີ້ ມັນມີ 31 ພົບພູມຊັ້ນນະ. ຈະໄດ້ວ່າ ສັງເກດຄືເຮົາສູດໄປທຳມະຈັກກັບປະວັດຕະນະສູດ ສິ່ງທີ່ຊາວໂລກເຂົາສົນໃຈ ສິ່ງທີ່ຊາວໂລກເຂົາໝົກໝຸ່ນຢູ່ນະ ຄືເພິ່ນວ່າ ຫີໂນ ເປັນຂອງຕ່ຳຊ້າ ປຸຖຸຊະນິໂກ ເປັນຂອງຄົນຊົນຊັ້ນປຸຖຸຊົນ ຈັ່ງຊີ້ນະ ອະນະລິໂຍ ບໍ່ແມ່ນຂອງພະອະລິຍະເຈົ້າເລີຍນະ. ສ່ຳນີ້ເຮົາກະເຂົ້າໃຈແລ້ວວ່າ ມັນຂອງຕ່ຳຊ້າ ສະແດງວ່າ ຄັນເຮົາເຂົ້າໃຈໂຕນີ້ ສະແດງວ່າຈິດໃຈເຮົາເລີ່ມສູງຂຶ້ນແລ້ວ. ແຕ່ເຮົາເຫັນວ່າຈິດໃຈເຮົາມັນຫ່າງຈາກອະບາຍະພູມສີ່ ລວມທັງມະນຸດອີກ. ເພາະວ່າຈິດໃຈເຮົາສູງ ເຮົາເຫັນມະນຸດວ່າ ເປັນຂອງຕ່ຳຊ້າ ຄືກາມ ກາມະຄຸນຫ້າຊີ້ນະ. ເຮົາຊິເຫັນວ່າໃຈມັນສູງໄດ້ແນວໃດ? ເໝືອນເຮົາເປັນມະນຸດ ເປັນມະນຸດແລ້ວກະລວມເຖິງຈິດໃຈເຮົາມັນສູງກວ່າສັດເດຍລະສານຊີ້ນະ. ເຮົາກໍໄດ້ສົງສານເຂົາວ່າ ສັດເດຍລະສານນີ້ ໂອ້ ມັນທຸກ ເຊັ່ນວ່າມັນກິນໝາຊີ້ນະ ມັນກິນອຸດຈາລະປັດສາວະ ກິນຫຍັງຕ່າງໆ ມັນກິນຂອງສົກກະປົກຫັ້ນນະ ມັນຢູ່ແບບສົກກະປົກ ກິນແບບສົກກະປົກຊີ້ນະ. ເຮົາກໍໄດ້ວ່າ ເຮົາດີກວ່າມັນເດ້. ບາດນີ້ມາສົມທຽບລະຫວ່າງເຮົາ ຈິດໃຈເຮົາກັບມະນຸດອີກຄົນອື່ນນະ. ເຮົາເຫັນວ່າ ກາມະຄຸນຫ້າ ຮູບ ສຽງ ກິ່ນ ລົດ ໂຜດຖັບພະ ຫຼືວ່າການທີ່ເຮົາຂ້ອງກ່ຽວຢູ່ ເຍົາຢູ່ເຮືອນວ່າຊັ້ນ ມັນຕ່ຳ ແລ້ວກໍມັນທຸກວ່າຊັ້ນນະ. ເຮົາເຫັນຈັ່ງຊັ້ນ ສະແດງວ່າຈິດໃຈເຮົາກໍສູງຂຶ້ນອີກຊັ້ນນະ. ເຮົາອາດຈະເບື່ອໜ່າຍໃນຂັ້ນລະດັບໜຶ່ງຊັ້ນນະ. ເຮົາອາດຈະເບື່ອໜ່າຍວ່າ ແມ່ນຄວາມເພິ່ນ ແມ່ນຄືຄຳສັ່ງສອນຂອງພະພຸດທະເຈົ້າ ເປັນຂອງຕ່ຳ ຕ່ຳຊ້າ. ລອງພິຈາລະນາເບິ່ງຄັກໆ ກໍວ່າ ມັນຕ່ຳອີ່ຫຼີນະ. ມັນຕ່ຳຈັ່ງໃດ? ແບບວ່າມັນບໍ່ມີຕົວຕົນຫັ້ນນະ ມັນໄດ້ສາລະແກ່ນສານ ແບບວ່າມັນເປັນໂລກມານຍາອັນໜຶ່ງນະ. ຄືແຕ່ລະຄົນເຮົາເຫັນກັນ ເຫັນກັນຢູ່ ຂ້ອຍເຈົ້າຊິເຫັນກັນຊີ້ ມັນບໍ່ມີຜູ້ໃດຫັ້ນນະ. ພຽງແຕ່ວ່າສົມມຸດກັນຂຶ້ນມາຊື່ໆນະ. ເພາະວ່າສິ່ງດັ່ງກ່າວນັ້ນມັນເກີດຈາກເຫດນີ້ ເກີດຈາກເຫດ ເຊັ່ນວ່າ ຕອນແລກໆມັນເກີດມາຈາກໃສ? ເກີດມາຈາກອະວິຊຊາ ຄືຄວາມບໍ່ຮູ້ເນາະ. ມັນກໍກໍ່ໂຕຂຶ້ນມາເປັນສັງຂານ ເປັນປຸງແຕ່ງ ເປັນຄົນ ເປັນຮູບນາມ ຈັ່ງຊີ້ມາຢືນຢູ່ ອາໄສທຳມະຊາດເກີດຂຶ້ນມາ ດິນ ນ້ຳ ລົມ ໄຟ ປະສົມເຂົ້າກັນຊີ້ນະ ກໍເປັນຕົວເປັນຄົນ ກໍໄດ້ສົມມຸດກັນຂຶ້ນມາວ່າເປັນທ້າວ ກ ທ້າວ ຂ ທ້າວສີ ທ້າວມີ ນາງນັ້ນນາງນີ້. ບັດນີ້ເຮົາກໍມາເຈີກັນ ມາຜູກພັນກັນ ແລ້ວກໍມາຍຶດກັນ ເອົາໃຈ ຕົວໃຈນະ ມັນກໍມາຍຶດວ່າ ອັນນີ້ກໍເປັນຜົວຂ້ອຍ ເມຍຂ້ອຍ ເປັນລູກຂ້ອຍ ພໍ່ຂ້ອຍ ແມ່ຂ້ອຍ ເອົາສົມມຸດ ກໍໄດ້ ເຮົາກໍມາຕິດສົມມຸດບັດນີ້. ທີ່ຈິງແລ້ວມັນບໍ່ມີຜູ້ໃດ ຕົວຢ່າງ ມັນບໍ່ມີຂ້ອຍມີເຈົ້າ ບໍ່ມີຜູ້ໃດ ຢືນຢູ່ນີ້ກໍບໍ່ມີ ສາລາຫຍັງກໍບໍ່ມີຊັ້ນນະ. ເຮົາເຫັນພິຈາລະນາແບບເຂົ້າໄປເລິກໆ ເປັນຄວາມວ່າງ ເພາະວ່າຢູ່ໃນໂລກນີ້ມັນມີແຕ່ດິນ ນ້ຳ ລົມ ໄຟຊື່ໆ ກັບຈິດໃຈມັນມາຂ້ອງກ່ຽວ ຈິດໃຈມັນມາອາໄສຊື່ໆຊັ້ນນະ. ເຮົາສັງເກດເບິ່ງແມ້ ພໍ່ແມ່ເຮົາ ປູ່ຍ່າຕາຍາຍເຮົາຊີ້ນະ ຫຼືວ່າພີ່ນ້ອງເຮົາຜູ້ທີ່ເຂົາຕາຍໄປນະ ມີບໍ່ຕົວຕົນ? ມີບໍ່ສິ່ງທີ່ເປັນສາລະແກ່ນສານ ມີບໍ່? ເຮົາຈັບຕ້ອງໄດ້ບໍ່? ເຫັນແຕ່ກະດູກຍັງເຫຼືອສ່ຳກະໂຖນໜຶ່ງນີ້ ຫັ້ນກໍບໍ່ແມ່ນຄົນຊ້ຳ ມັນກໍເປັນດິນຊ້ຳຊັ້ນນະ. ສັງເກດເບິ່ງຫັ້ນນະ. ບັດນີ້ມາຕອນຍັງມີຊີວິດຢູ່ກະ ໂອ້ ຕີກັນ ທໍລະມານກັນ ຄືຄວາມໝາຍວ່າແຍ່ງກັນ ທະເລາະວິວາດກັນ ຂອງຂ້ອຍຂອງເຈົ້າຢູ່. ກອບໂກຍເອົາ ຜູ້ນີ້ກໍບໍ່ໄດ້ສ່ຳນີ້ກໍບໍ່ພໍ ຖຽງກັນຍ້ອນດິນດອນຕອນຫຍ້າ ຖຽງກັນຍ້ອນລູກຂ້ອຍ ຜົວຂ້ອຍ ແຟນຂ້ອຍ ອາຫຍັງສາລະພັດກໍຍຶດຕີກັນ ຕີກັນສິ່ງທີ່ເປັນບໍ່ມີສາລະແກ່ນສານ ບໍ່ມີຜູ້ໃດ ບໍ່ມີ ເປັນຄວາມວ່າງເປົ່າຊັ້ນນະ. ກໍເລີຍວ່າ ພະພຸດທະເຈົ້າເອີ້ນວ່າ ສະເພາະວ່າ ຫີໂນ ເປັນຂອງຕ່ຳຊ້າ ປຸຖຸຊະນິໂກ ເປັນຂອງຄົນຊົນຊັ້ນປຸຖຸຊົນ ອະນະລິໂຍ ບໍ່ແມ່ນຂອງພະອະລິຍະເຈົ້າ. ໂອ້ ພວກນັ້ນເຂົາເປັນປຸຖຸຊົນດອກ ເຂົາຈັ່ງວ່າ ເຂົາຈຶ່ງໝົກໝຸ່ນຢູ່ ເຂົາຈຶ່ງຊຸກຊົນຢູ່ໃນຂອງສົກກະປົກຢູ່ຊັ້ນນະ. ຄືພະວະຕັນຫາ ຄວາມຢາກມີ ຢາກດີ ຢາກເດັ່ນ ຢາກດັງ, ວິພະວະຕັນຫາ ຄວາມບໍ່ຢາກມີ ຢາກດີ ຢາກເດັ່ນ ຢາກດັງ. ຕາຍກໍບໍ່ຢາກຕາຍແຫຼະ ຮອດຍາມຕາຍ, ເຖົ້າກໍບໍ່ຢາກເຖົ້າ ເຊັ່ນວ່າ ຮອດຍາມເຖົ້າ, ເຈັບກໍບໍ່ຢາກເຈັບ ຮອດຍາມເຈັບຊັ້ນນະ. ບັດນີ້ຢາກ ເມື່ອມັນບໍ່ເຈັບ ບໍ່ເຖົ້າ ກໍຫາ ສະແຫວງຫາຕິ້ນ ວິ່ງເຕັ້ນແລ່ນ ຢາກໄດ້ເຮືອນ ຢາກໄດ້ຊານ ຢາກໄດ້ລົດ ຢາກໄດ້ນັ້ນ ສາລະພັດຢາກໄດ້. ມັນເກີດຈາກໃຈ ເກີດຈາກໃສນັ້ນນະ ມາສັງເກດເບິ່ງ. ເກີດຈາກຕັນຫາຄືຄວາມຢາກ, ອຸປາທານຄືຄວາມຍຶດ. ມັນເກີດຈາກນີ້. ມັນເກີດຈາກຫຍັງອີກ? ມາເບິ່ງເຫດຂອງມັນອີກ, ຄົ້ນຫາເຫດຂອງມັນອີກ. ເກີດຈາກຄວາມທີ່ເຮົາບໍ່ຮູ້ນາ, ເກີດຈາກທີ່ເຮົາບໍ່ໄດ້ສຶກສາ, ມັນກໍໄດ້ມີຄວາມຄິດຄວາມປຸງແຕ່ງຂຶ້ນມາອີກ. ໂອ້ ທຸກສິ່ງທຸກຢ່າງມັນເກີດຕາມເຫດຕາມປັດໄຈຊີ້ນະ. ນີ້ ຖ້າວ່າເຮົາຮູ້ເບິ່ງວ່າ ທຸກສິ່ງທຸກຢ່າງໃນໂລກນີ້ເປັນຂອງວ່າງເປົ່າ, ບໍ່ມີຜູ້ໃດ, ບໍ່ມີຂ້ອຍມີເຈົ້າ, ເປັນຂອງທຳມະຊາດຊີ້ ພິຈາລະນາດີໆ ໂຍນິໂສມະນະສິການ ເອົາ ເອີ້ນວ່າພິຈາລະນາໃຄ່ຄວນຄົ້ນຄິດ ຫຼືວ່າໃຊ້ຍານປັນຍາ ຄືເພິ່ນວ່າຍານເກີດຂຶ້ນແລ້ວແກ່ເຮົາ ຈັກຂຸກະລະນີ ຍານະກະລະນີ ອຸປະສະມະຍະ ອະພິນຍາຍະ ສຳໂພທະຍະ ນິບພານາຍະ ຊີ້ນະ. ຈັກຂຸຄືຕາ ຕາຂ້າງໃນ ຕາໃຈ ມັນເກີດຂຶ້ນນະນະ ມັນເຫັນນະນະ. ບໍ່ແມ່ນຫຍັງເດ້ ບໍ່ແມ່ນຫູທາງນອກເດ້ ຫູໃຈ. ມັນເກີດນະ ຍານທາງໃຈນະ ເກີດຂຶ້ນ. ທາງໃຈມັນເຫັນນະເດ້ ຈັກຂຸກະລະນີ ໃຈມັນເກີດ ມັນເຫັນນະ ມັນເຫັນໂດຍໃຈ ຕາໃຈມັນເຫັນ. ຍານະກະລະນີ ຍານກໍເກີດ. ອຸປະສະມະຍະ ເປັນໄປເພື່ອຄວາມສະຫງົບ, ອະພິນຍາຍະ ເປັນໄປເພື່ອຄວາມຮູ້ພ້ອມ, ສຳໂພທະຍະ ເປັນໄປເພື່ອຄວາມຮູ້ຍິ່ງ ຊີ້ນະ. ມັນຮູ້ ຮູ້ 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 ສະແດງວ່າມັນຮູ້ໃນໂລກນີ້ ແມ້ແຕ່ຄວາມຄິດນີ້ມັນກໍຍັງຮູ້ນະ. ຮູ້ເບິດທຸກສິ່ງຢ່າງ. ແມ່ນຫຍັງລະຮູ້? ຄືສະຕິຊີ້ນະ. ສະນັ້ນເຮົາມາຝຶກສະຕິ ບັດນີ້ມານັ່ງຝຶກເບິ່ງລົມຫາຍໃຈ ຄືເວົ້າເບື້ອງຕົ້ນນະ. ອາໄສກາຍ ອາໄສລົມ ເພາະວ່າເຮົາຫາຍໃຈຕະຫຼອດ ເບິ່ງລົມຫາຍໃຈເຂົ້າ ເຮົາຫາຍໃຈອອກຊີ້ ເບິ່ງພິຈາລະນາວ່າເຫັນຄວາມເກີດດັບ ອີຫຍັງນີ້ເກີດດັບ ຄວາມຄິດເກີດ ມັນກໍດັບ ມັນເກີດ ມັນກໍດັບຢູ່ ຄັນເຮົາເຫັນມັນນະ. ແຕ່ຄັນເຮົາບໍ່ເຫັນຄວາມຄິດ ມັນກໍບໍ່ໄດ້ເກີດ ບໍ່ໄດ້ດັບດອກ. ມັນກໍເປັນຄວາມຄິດລ້ວນໆຫັ້ນແຫຼະ ເປັນຄວາມຄິດລ້ວນໆ ເຮົາກໍປຸງກະແຕ່ງໄປ ສຸດທ້າຍກໍເຮົາບໍ່ເຫັນ ມັນເປັນຄວາມທຸກ ບັດນີ້ເຮົາກໍເປັນຄວາມຍຶດຊັ້ນນະ ເປັນຕັນຫາ ແລ້ວກໍເປັນຄວາມຍຶດ ແລ້ວກໍເປັນສິ່ງເຫຼົ່ານັ້ນແຫຼະ ເປັນປຸຖຸຊົນ ຄືສຸດທ້າຍກໍຍຶດໃນຂອງຕ່ຳຊ້າຊັ້ນນະ. ພະພຸດທະເຈົ້າເຮົາ ຄືຄູບາພາສູດຈັ່ງຊີ້ນະ ມັນສຳຄັນເດ້. ເອີ້ນວ່າເປັນກັນທຳອິດທີ່ພະພຸດທະເຈົ້າເພິ່ນສະແດງໃຫ້ແກ່ພະປັນຈະວັກຄີທັງຫ້າ ເອີ້ນວ່າທຳມະຈັກກັບປະວັດຕະນະສູດ ກໍມີເທວະດາມາຟັງນຳ ກໍເຂົ້າໃຈທຳ ກໍບັນລຸໄປ. ກໍມີພະປັນຈະວັກຄີ ອັນຍະໂກນທັນຍະ ເປັນຜູ້ບັນລຸທຳ ເປັນຄົນທຳອິດເລີຍ ເຫັນດ້ວຍຫຍັງ ຈັກຂຸກະລະນີ ຍານະກະລະນີນະ ມັນເກີດຈ້າຕາໃຈເກີດຂຶ້ນ. ຜູ້ໃດລະຊິບັນລຸທຳ ນັ່ງຢູ່ນີ້ ຊິບັນລຸທຳນຳ ແມ່ອອກນ້ອຍບໍ? ເບິ່ງຄັກໆເດີ ພິຈາລະນາເລື້ອຍໆ ອາໄສໂຍນິໂສມະນະສິການ. ຄືເພິ່ນວ່າຄົນຊິບັນລຸທຳໄດ້ນີ້ ມີເຫດສາມປະການ. ສິ່ງທີ່ໄດ້ສະສົມມາ ອັນໜຶ່ງຄືບາລະມີອັນແກ່ກ້າທີ່ສະສົມມາຫຼາຍພົບຫຼາຍຊາດເນາະ. ອັນທີສອງກໍຄື ໝັ່ນໃຄ່ຄວນ ໂຍນິໂສມະນະສິການເລື້ອຍໆ ໃຄ່ຄວນເລື້ອຍໆ ເຮົາເຫັນອີ່ຫຍັງກໍພິຈາລະນາເລື້ອຍໆ ມັນແມ່ນແທ້ບໍ່? ມັນແມ່ນຂອງຈິງບໍ່? ມັນມີເຈົ້າມີຂ້ອຍບໍ່ ຊັ້ນນະ. ລອງເບິ່ງວ່າ ພິຈາລະນາຕາມທາດດິນນ້ຳລົມໄຟ ມັນເກີດຂຶ້ນມາອີ່ຫຼີບໍ່ນະ? ເຮົາຊິເກີດຄວາມເບື່ອໜ່າຍ ຄາຍກຳໜັດ ເລີ່ມ ແຕ່ກ່ອນກໍຍຶດທຳອິດເນາະ ຍຶດ 100 ບັດນີ້ມັນຊິລົດລົງ ລົດລົງ ສຸດທ້າຍມັນຊິເຫັນແບບຍານາກະລະນີ ແລ້ວກະອະພິນຍາຍາ ຮູ້ຍິ່ງນຳບັດນີ້ ຮູ້ຍິ່ງຮູ້ພ້ອມຊັ້ນນະ. ບັດນີ້ອັນທີສຸດທ້າຍກໍຄືປັນຍາ ສຳຄັນ ໂຕປັນຍາຕັດສິ່ງທີ່ເປັນອະກຸສົນ ສິ່ງທີ່ເປັນບາບ ຕັດມັນອອກ ຕັດມັນອອກ. ນີ້ສາມຢ່າງ ເຮົາຊິເຂົ້າໃຈ ເຂົ້າໃຈທຳຊັ້ນນະ. ໃນການທີ່ເຮົາປະຕິບັດທຳຈັ່ງຊີ້ນະ ເຮົາເຫັນແລ້ວກໍວ່າ ໂລກນີ້ມັນຍ່ອມເປັນຂອງວ່າງ ເຮົາເຫັນຕະຫຼອດ ເຫັນດັບ ດັບ ເກີດ ດັບ ເກີດ ດັບ ແມ້ແຕ່ອີ່ຫຍັງກໍເຮົາເຫັນ ເຫັນຕະຫຼອດຊະ. ຜູ້ໃດບໍ່ໄດ້ເຫັນນຳເຮົາ ກໍເຮົາເອງນີ້ແຫຼະເຫັນຫັ້ນນະ. ເຮົາເອງເຫັນແລ້ວກໍເຮົາກໍຊິຮູ້ເອງ ເຮົາກໍຊິເຂົ້າໃຈເອງ ເຮົາກໍຊິປ່ອຍວາງເອງ ເຮົາກໍຊິເບື່ອໜ່າຍເອງຊັ້ນນະ. ມັນເປັນຂອງມັນເອງນະ ມັນເປັນອັດຕະໂນມັດຂອງມັນເອງນະ. ສຳລັບຜູ້ປະຕິບັດທຳນີ້ ມັນກໍບອກໃຜບໍ່ໄດ້ອີກ ມັນເປັນປັດຈັດຕັງຂອງໃຜຂອງລາວອີກ. ມັນຮູ້ ມັນອາໄສການເວລາຊັ້ນໃດ ບໍ່ແມ່ນວ່າ ຜູ້ນີ້ຊິເປັນພະອະລິຍະເຈົ້າ ຜູ້ນີ້ຊິເປັນອໍລະຫັນ ມັນເບິ່ງກັນຍາກນະ. ເຮົາບາລະມີມັນແກ່ກ້າ ບໍ່ດີຄືພະພຸດທະເຈົ້າ ເພິ່ນຮູ້ວ່າຜູ້ນັ້ນເປັນອໍລະຫັນ ຜູ້ນີ້ເປັນຈັ່ງຊັ້ນຈັ່ງຊີ້ ມີແຕ່ພະພຸດທະເຈົ້າຮູ້ສ່ວນຫຼາຍນະ ອົງອື່ນໆກໍບໍ່ປານໃດຊັ້ນນະ. ສະນັ້ນ ເຮົາຮູ້ເອງ ເຫັນເອງ ເປັນປັດຈັດຕັງຂອງຕົນເອງຊີ້ນະ. ຕ້ອງເຂົ້າໃຈຈັ່ງຊີ້ ໃນການປະຕິບັດ ເຮົາກໍອາໄສສະສົມບາລະມີເລື້ອຍໆ ເລື້ອຍໆ ບໍ່ແມ່ນວ່າເຮົາຊິມາເຮັດຢຸດໆຢ່ອນໆຢູ່ບໍ່ໄດ້. ຕົວຢ່າງວ່າ ຄືບ້ານເຮົາຊີ້ ມີຜູ້ພາເຮັດພາທຳຊີ້ ກໍມາໂລດ ເອີ້ນວ່າຂີ້ກຽດກໍມາ ຂະຫຍັນກໍມາຊັ້ນນະ. ມັນຊິເປັນປະຕິປະທາສະໝ່ຳສະເໝີຊັ້ນນະ. ນີ້ຄືຄູບາອາຈານນີ້ແຫຼະ ບາງຄັ້ງກໍຂີ້ກຽດໄຫວ້ພະແຫຼະ ບາງຄັ້ງກໍຂະຫຍັນໄຫວ້ ບາງຄັ້ງກໍຂີ້ກຽດ ບາງຄັ້ງກໍຂີ້ຄ້ານເວົ້າທຳມະຊີ້ນະ ບາງຄັ້ງກໍຢາກຂະຫຍັນຢາກເວົ້າຊັ້ນນະ. ແຕ່ເພິ່ນກໍປະຕິປະທາຂອງເພິ່ນ ໃຫ້ມັນເຮັດຕະຫຼອດ ໃຫ້ມັນໄດ້ທຳງານຕະຫຼອດ ໃຫ້ໄດ້ທຳໜ້າທີ່ຕະຫຼອດຊັ້ນນະ. ມັນກໍເປັນການເຮົາເຮັດສະໝ່ຳສະເໝີ ມັນກໍເໝືອນເຮົາລົດຕົ້ນໄມ້ຫັ້ນແຫຼະ. ເຮົາປູກໃຫ້ມັນບໍ່ຍາກແມ່ນບໍ່ ປູກຕົ້ນໄມ້ ແຕ່ວ່າຍາກຕອນເຮົາຮັກສາໃຫ້ມັນໃຫຍ່ ໃຫ້ມັນໄດ້ອອກດອກອອກຜົນຫັ້ນນະ. ນີ້ຄືກັນເດ້ ເຮົາປະຕິບັດຄືກັນເດ້ ເຮົາເຮັດໃຫ້ມັນສະໝ່ຳສະເໝີ ປະຕິປະທາມັນປົກກະຕິຊັ້ນນະ. ເອີ້ນວ່າມັນຊິເປັນຂອງມັນເອງຊັ້ນນະ. ເລື່ອງມັນເຕີບໂຕ ເລື່ອງມັນໃຫຍ່ກໍໜ້າທີ່ຂອງເຮົານະ ເຮົາຮັກສາມັນດີທີ່ສຸດ. ການປະຕິບັດຄືກັນແຫຼະ ມັນຊິເຂົ້າໃຈເອງມັນ ຖ້າເຮົາເຮັດປົກກະຕິ ຂະຫຍັນກໍມາ ຂີ້ກຽດກໍມາ ຂີ້ຄ້ານກໍມາ ຂະຫຍັນກໍມາຊັ້ນນະ. ໃຫ້ເຮັດຂອງມັນຈັ່ງຊັ້ນນະ ບໍ່ແມ່ນວ່າ ມື້ນີ້ຄືຊຸມແຫຼະ ໂອ້ຍ ໄປໄຫວ້ພະກ່ອນ ໄປສູດມົນກ່ອນມື້ນີ້ ໂອ້ຍ ຂະຫຍັນແຫຼະ ໂອ້ຍ ໃຈຫ້າວອຶ້ງໆໆ ມັນມື້ໜ້າ ໂອ້ຍ ຫງອຍເຫງົາ ໂອ້ຍ ອາລົມບໍ່ດີນະ ຢ່າຊວນຂ້ອຍນະ ຮ້າຍຄົນອື່ນອີກທີ່ເຂົາຊວນນະ ບໍ່ມາເດ້ ໂອ້ຍ ຄຽດໃຫ້ຜູ້ນັ້ນ ຊັງຜູ້ນີ້ ນັ້ນສະແດງວ່າການທີ່ເຮົາ ເອີ້ນວ່າມັນ ການປະຕິບັດຂອງເຮົາມັນ ສີລະພັດປະລະມັດ ຫຍັງປະມານນີ້ແຫຼະ ລູບຄຳ ຢຸດຢ່ອນຢູ່ ລັກສະນະເຮົາບໍ່ເຮັດປົກກະຕິ. ກະຊິສົມຄວນແກ່ເວລາ ກະເມື່ອກະ ເຮົາກະນັ່ງຢູ່ເຮືອນເຮົາກະຊ້ຳຢາກນອນ ກາບພະແລ້ວກະນັ່ງກຳນົດພຸດໂທ ພິຈາລະນາທຳທີ່ຄູບາເວົ້າ ກະເອົາໄປພິຈາລະນານຳຊະ. ບາງທີມັນກະຈື່ແດ່ ບໍ່ຈື່ແດ່ກະຊ່າງມັນໄດ້ ກະຊ່າງມັນ ບໍ່ໄດ້ກະຊ່າງມັນຊັ້ນນະ. ແຕ່ວ່າໃຫ້ເຮົາເຮັດຊັ້ນນະ ໃຫ້ເຮົາເຮັດ ໄດ້ບໍ່ໄດ້ກໍຢ່າ ວ່າແຕ່ເຮົາເຮັດຊັ້ນນະ ວ່າແຕ່ເຮົາລົງມືກະທຳ ຄືເວົ້າຂອງເວັນນີ້ ເພາະວ່າທຸກສິ່ງທຸກຢ່າງມັນບໍ່ໄດ້ມາຈາກການອ້ອນວອນນະ ບໍ່ໄດ້ມາຈາກການຂໍຊັ້ນນະ ມັນໄດ້ມາຈາກຫຍັງ? ມັນໄດ້ມາຈາກການລົງມື ມັນໄດ້ມາຈາກການກະທຳຊີ້ນະ. ເຮົາຟັງເຂົ້າໃຈ ເຮົາກໍນຳເອົາໄປປະພຶດປະຕິບັດຊັ້ນ ບໍ່ແມ່ນວ່າຮອດວິດກຳແພງບ້ານແລ້ວກໍວີຖິ້ມວ່າຊັ້ນ ໂຍນຖິ້ມ ລືມ ຄິດເລື່ອງອື່ນ ຄິດເລື່ອງທຳມາຫາກິນ ຄິດເລື່ອງນັ້ນ ຄິດເລື່ອງນີ້ຢູ່ ບໍ່ໄດ້. ເໝືອນຄູບາອາຈານເພິ່ນເວົ້າຫັ້ນແຫຼະ ຫຼວງປູ່ໝັ້ນເວົ້າ ນີ້ ອົງໃນເສົານີ້ ເພິ່ນວ່າ ສ່ວນຫຼາຍຄົນຟັງທຳປຽບເໝືອນໝາມັນເກືອກຂີ້ຝຸ່ນແລ້ວ ເວລາເຈົ້າຂອງມັນກຳມາຫາເຈົ້າຂອງມັນ ເຈົ້າຂອງກໍລ້າງເຊັດຢູ່ ມັນກໍສະບັດນ້ຳອອກ ມັນບໍ່ເອົານະ ມັນບໍ່ຢາກໃຫ້ລ້າງຈັ່ງຊີ້. ອັນນີ້ຄືກັນເດ້ ເຮົາຟັງທຳແລ້ວກໍເອົາວີຖິ້ມນອກກຳແພງ ວິດໄປແລ້ວກໍວີຖິ້ມ ແລ້ວກໍບໍ່ເອົາ ເອົາແຕ່ເລື່ອງໃໝ່ເຂົ້າມາ ເລື່ອງການທຳມາຫາກິນ ເລື່ອງລູກເລື່ອງເຕົ້າ ເລື່ອງຜົວ ເລື່ອງຊູ້ເລື່ອງແຟນ ເລື່ອງຜູ້ບ່າວຜູ້ສາວຊັ້ນນະ ເລື່ອງມ່ວນ ເລື່ອງກິນ ເລື່ອງເພີດເພີນຊະ ຖິ້ມທຳມະ ມັນກໍບໍ່ເກີດປະໂຫຍດນະ. ສະນັ້ນເຮົານຳເອົາໄປພິຈາລະນາ ໂຍນິໂສມະນະສິການ ມັນຊິເຂົ້າໃຈ. ຈັ່ງຊັ້ນແຫຼະ ກະພາກທຳມະມື້ນີ້ ກໍຢາກບອກວ່າ ຊີວິດທຸກຄົນຍ່ອມແປຜັນ ສິ່ງສຳຄັນຢ່າປະໝາດ ສິ່ງຜິດພາດຄືບົດຮຽນ ສິ່ງພາກພຽນຍ່ອມມີຜົນ ສິ່ງຊ່ວຍຕົນຄືປັນຍາ ສິ່ງບູຊາຄືບຸນຄຸນ ພະຄ້ຳຈູນຄືພໍ່ແມ່ ພະເສີມແກ່ຄືຄູບາອາຈານ ສິ່ງເປັນມານຄືຄວາມຊົ່ວ ພະເມົາມົວຄືຄວາມລຳບາກ ພະກຽດຄືຄວາມຂີ້ຄ້ານ ສິ່ງເປັນມານຄືຄວາມຊົ່ວ ພະເມົາມົວຄືອະບາຍະມຸກ ພະໃຫ້ສຸກຄືທຳມະ ຍັງບໍ່ໝົດພາລະ ຄືຍັງບໍ່ຕາຍ ເລີກນິບພານ ເລີກວຸ່ນວາຍໃຫ້ໄດ້ພະນິບພານ ດ້ວຍຄຸນພຸດທະ ຈົ່ງຊະນະຄວາມຂັດຂ້ອງ ດ້ວຍຄຸນພະທຳອັນເລື່ອງລອງ ຈົ່ງຊະນະໝູ່ສັດຕູມານ ດ້ວຍຄຸນພະອະລິຍະສົງ ຂໍໃຫ້ທຸກທ່ານເປັນສຸກທຸກທ່ານ ອັນຕະລາຍໃດໆກໍໃຫ້ແຜ່ວຜ່ານ ເຖິງມັກຜົນນິບພານທຸກຕົນທຸກຄົນກໍຂ້າເທີ້ນ.